Wait, wait, wait. ແຊມ ແຊມລະເວີຍ ແຊມ ແມນຢູ ແຊມ ແຊມ. ອອກໂຕແຮງ ອອກໂຕແຮງ ເນື່ອງຈາກຄືນນີ້ຈະໄດ້ເບິ່ງແມນຢູແຂ່ງຂັນລາຍການຢູໂຣປາແຊມປຽນລີກນະ ຢູຟາຢູໂຣປາລີກ ຢູໂຣປາລີກ ຖ້ວຍເລັກໆ ແຕ່ມີມູນຄ່າມະຫາສານ. FC ແມນຢູ FC ແມນຢູ ຂໍສຽງແດ່ ຂໍສຽງແດ່ເນາະ. ມື້ແລງຈະເປັນການຊິງຊະນະເລີດລະຫວ່າງແມນເຊສເຕີຢູໄນເຕັດ ແລະ ໄກ່ເດືອຍທອງ ທອດແນມຮອດສະເປີ ຊຶ່ງວັນນີ້ໃສ່ແມນຢູມາເລີຍ ແມນຢູເນັ້ນໆ ແມນຢູເນັ້ນໆ 2-2 2-2 2-2 ໂອເຄ 2-2 2-0 2-0 ເນັ້ນໆ ໄປເລີຍນະຮະ. ຄືແມນຢູເຂົ້າຊິງລາຍການນີ້ ຖ້າຫາກວ່າແມນຢູໄດ້ແຊມນີ້ ຈະໄດ້ໄປຫຼິ້ນໃນລາຍການຢູຟາແຊມປຽນລີກໃນລະດູການໜ້າເລີຍນະ ເນື່ອງຈາກວ່າອັນດັບປັດຈຸບັນນີ້ຢູ່ທີ່ອັນດັບຕົ້ນໆ ຂອງຕາລາງພຣີເມຍລີກ ຖ້ານັບຈາກຂ້າງລ່າງຂຶ້ນມານະ ຢູ່ທີ່ອັນດັບປະມານ 16 ອັນດັບຂ້າງລ່າງຂຶ້ນມາແລ້ວນະ 16 ເນາະ. ຖ້ານັບຈາກທີໜຶ່ງລົງມານີ້ ຖືວ່າແມນຢູຍັງຢູ່ຂ້າງລ່າງເນາະ. ບໍ່ແມ່ນແລ້ວເນາະ. ຈັ່ງໃດກໍຢ່າເນາະ ເລືອດແມນຢູມັນຢູ່ໃນໃຈຢູ່ແລ້ວ ເຮົາກໍເຊຍກັນຕໍ່ໄປເນາະ. ບານແພ້ ບານມັນເປັນກິລາລູກກົມໆ ມັນກໍມີແພ້ມີຊະນະເດ້ ເປັນຂອງທຳມະດາເນາະ. ແຕ່ຖ້າມື້ແລງນີ້ຈັ່ງໃດກໍເອົາໃຈຊ່ວຍລຸ້ນໃຫ້ແມນຢູ ແຊມ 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 ເນາະ. ເນາະ ມື້ແລງເຕະກັນຢູ່ປະມານ 2 ໂມງເນາະ ຕາມເວລາບ້ານເຮົາ 2 ໂມງກາງຄືນ 2 ໂມງ 00 ເນາະ. ນອນເດິກອີກແລ້ວມື້ນີ້ ໄດ້ເບິ່ງບໍ່ວະ ຫຼືຊິເບິ່ງໄຮໄລເອົາ? ແຕ່ຖ້າເບິ່ງນີ້ກໍດີ ມັນຈະໄດ້ອີກລົດຊາດໜຶ່ງເນາະ ອີກອາດຖະລົດໜຶ່ງ. ແຕ່ຖ້າຫາກວ່າເຮົາເບິ່ງໄຮໄລເອົາ ກໍຈະໄດ້ອີກອາດຖະລົດໜຶ່ງ ແຕ່ວ່າຈະບໍ່ມັນເທົ່າກັບເຮົາເບິ່ງສົດໆເນາະ ຈາກລາຍການນັ້ນ. ນີ້ຖ້າຫາກວ່າໃຜເປັນແຟນແມນຢູ ຂໍສຽງແດ່ເດີ. ຄິດວ່າແມນຢູຊິໄດ້ແຊມ ຊິຊະນະເທົ່າໃດເນາະ ຫຼືວ່າແມນຢູຊິເສຍເທົ່າໃດ? ສາມາດທາຍຜົນສະກໍເຂົ້າມາໄດ້ເນາະ. ທາຍຜົນສະກໍເຂົ້າມາຫຼິ້ນນຳກັນໄດ້ເດີ ວ່າແມນຢູຈະຊະນະເທົ່າໃດ ແລະ ຈະສາມາດເອົາແຊມໄປຄອງໄດ້ບໍ່ເນາະ. ເພາະວ່າປີນີ້ແມນຢູເຮົາຖືວ່າທັອບຟອມເລີຍເນາະ ທັອບຟອມສົມຄວນຢູ່ເດ້ ສະເພາະລາຍການຢູໂຣປາລີກເນາະ. ແຕ່ຖ້າຫາກວ່າໃນພຣີເມຍລີກນີ້ຖືວ່າຄືຍັງເຫັນແຫຼະເນາະ ຢູ່ທີ່ອັນດັບຂອງຫົວຕາລາງຈາກຂ້າງລຸ່ມອີ່ຫຼີ. ເນາະ ແຕ່ວ່າເລື່ອງຢູ່ໃນລາຍການຢູໂຣປາລີກນີ້ ເຕະມາຍັງບໍ່ແພ້ໃຜເທື່ອເດ້ເນາະ. ໂອ້ຍ ທຳເປັນເລ່ນໄປເດີ ແມນຢູຂ້ອຍ. ເຕະມານີ້ຍັງບໍ່ທັນເສຍຜູ້ໃດເທື່ອເດ້ ໃນຢູໂຣປາລີກນະ ປີນີ້ນະ. ອັນຊະນະນີ້ ໂອ້ຍ ແຊມໄລ່ພາຍເດ້ພີ່ນ້ອງ ແຊມໄລ່ພາຍເດ້ພີ່ນ້ອງ ຢ່າວ່າເກີນໄປຫັ້ນນາ. ແຕ່ຜູ້ຫຼິ້ນທັອບຟອມຫຼາຍໆຄົນເນາະ ບໍ່ວ່າຈະເປັນບຣູໂນ່ ເຟີນັນເດສ ບໍ່ ຊີ້ນະ ເຂົາກັບມາທັອບຟອມຄືເກົ່າ ຈາກທີ່ແຕ່ກີ້ນີ້ຜ່ານກຸນຊືຍຸກເທນຮາກ ກໍຟອມດຣອບໄປຫຼາຍເຕີບເນາະ. ແຕ່ວ່າບຣູໂນ່ນີ້ຍອມຮັບວ່າຈັ່ງຊີ້ເລີຍ ຂອງເຂົາດີອີ່ຫຼີ ບຣູໂນ່ ເຟີນັນເດສນີ້ ແລ່ນໄດ້ຕະຫຼອດທັງເກມເນາະ ເກືອບວ່າຢາກລົງທຸກເກມ ບໍ່ຢາກພັກເລີຍ. ລົງແລ້ວກໍບໍ່ໄດ້ວ່າຊິຍ່າງລ້າໆ ເຕາະໆແຕະໆ ຄືມາຄາແຣດຟອດເນາະ ອີໂກ້ສູງໆ ບໍ່ແລ່ນບໍ່ຫຍັງເນາະ. ແຕ່ວ່າບຣູໂນ່ນີ້ໃສ່ເຕັມທຸກແມັດເລີຍເນາະ ເປັນຕົວແບກຂອງທີມແທ້ໆປີນີ້ເນາະ. ແລ້ວກະໃສ່ຈະເມສັນເມົາກໍກັບມາເຊົາອາການບາດເຈັບມາລະ ແຖມຍິງອີກກ່ອນນັດຊະນະອັນຢູ່ບາວເນາະ ເຈົ້າບ້ານເນາະ. ໂອ້ ຊັດໄປສອງປະຕູພຸ້ນຕົວະ ນະ ເນັ້ນໆ ໜ້າຈະເປັນແຮຣີ ແມັກກວາຍອີກ. ໂອ້ຍ ແຮຣີ ແມັກກວາຍກໍຕະກີ້ກໍຖືກຟອມດຣອບໄປຫຼາຍ ຖືກຄົນເວົ້າໃຫ້ຫຼາຍ ແຕ່ດຽວນີ້ຫຼິ້ນຢູໂຣປາລີກປີນີ້ຖືວ່າດີເນາະ ທີ່ດີ ເກັ່ງຫຼາຍ. ບໍ່ວ່າຈະເປັນຄາເຊມິໂຣ ຄາເຊມິໂຣຊ່ວງນີ້ກໍກັບມາທັອບຟອມຊ່ວງທ້າຍໆ ຂອງລາຍການນີ້ເນາະ ຢູໂຣປາລີກນີ້ ຮູ້ສຶກວ່າທັອບຟອມເດ້ ຫຼິ້ນໄດ້ດີເນາະ ຄາເຊມິໂຣກໍໄດ້. ເພາະສະນັ້ນປີນີ້ຫວັງເປັນຢ່າງຍິ່ງວ່າແມນຢູຂ້ອຍຕ້ອງແຊ້ມເນາະ ພ້ອມພາຊະນະນີ້ ນ້ຳຂຽວນ້ຳແດງ ຕົ້ມເປັດຕົ້ມໄກ່ ກິນຜູ້ດຽວ ເພາະວ່າສະຫຼອງເນາະ ກິນເບຍ. ເອົາໃຈຊ່ວຍ ເອົາໃຈຊ່ວຍເຕັມທີ່. ຄັນຖ້າຫາກວ່າແມນຢູຊະນະ ຂ້ອຍຊິແຫ່ເລີຍ ແຫ່ອ້ອມເດີ່ນໂຮງຮຽນເລີຍ ແຫ່ອ້ອມເດີ່ນໂຮງຮຽນເລີຍ. ໃຜຢາກຮ່ວມມາເດີ ຮັບຮອງແມນຢູແຊ້ມແນ່ນອນ ແຊ້ມແນ່ນອນ.